ຊິພາພີ່ນ້ອງມາເບິ່ງວິທີເຂົາເຈົ້າຕໍ່ນ້ຳພີ່ນ້ອງເອີຍ. ອັນນີ້ແມ່ນວິທີຕໍ່ນ້ຳລິນ ເອົາລົງຈາກສັນພູເພື່ອໄປໃຊ້. ອັນນີ້ແມ່ນເປັນວິທີຂອງພູມປັນຍາຊາວບ້ານເດີພີ່ນ້ອງເດີ ຂອງຊົນເຜົ່າບລູ. ສ່ວນຫຼາຍເຂົາເຈົ້າກໍຈະຕໍ່ນ້ຳໃສ່ທໍ່ແບບນີ້ແຫຼະ ລົງໄປໃຊ້ຢູ່ບ້ານ ເຂົາເຈົ້າເອີ້ນວ່າລະບົບນ້ຳລິນ. ປາກນ້ຳລິນທີ່ຊາວບ້ານເຂົາເຈົ້າຕໍ່ລົງໄປໃຊ້ໃນບ້ານພີ່ນ້ອງ ເປັນແຫຼ່ງນ້ຳທີ່ຊາວບ້ານສ້າງຂຶ້ນດ້ວຍພູມປັນຍາຂອງເຂົາເຈົ້າເອງ. ເຂົາເຈົ້າເທກັນເພື່ອໃຫ້ນ້ຳມັນຫົ້ງຢູ່ເທິງ ເອີ້ນວ່າຢູ່ເທິງຍອດຫ້ວຍກໍແມ່ນ ເພາະວ່າຫ້ວຍໂຕນີ້ມັນຈະສູງຂຶ້ນມາໜ້າເລີຍພີ່ນ້ອງ. ເຂົາເຈົ້າກໍຕັນເປັນບໍ່ຈັ່ງຊີ້ ແລ້ວກໍເອົາທໍ່ໃຫຍ່ໃສ່ ເພື່ອໃຫ້ມັນໄຫຼເຂົ້າໄປໃນບ້ານ ພໍໄດ້ຮັບໃຊ້ ໃຊ້ກິນໃຊ້ອາບ ແລ້ວກະສາລະພັດທຸກຢ່າງນະພີ່ນ້ອງ. ນ້ຳນີ້ກະເປັນນ້ຳທີ່ໃສໆເດ້ ພີ່ນ້ອງສັງເກດເບິ່ງນ້ຳ ເປັນນ້ຳຫີນ ນ້ຳໄຫຼມາຈາກພູ ນ້ຳໃສໆ. ແຕ່ສຳລັບຊາວບ້ານເຂດນີ້ເຂົາເຈົ້າ ສຳລັບເຂົາເຈົ້າດື່ມນະພີ່ນ້ອງ ເຂົາເຈົ້າກະກິນໂລດເດ້ ເຂົາເຈົ້າບໍ່ໄດ້ວ່າຕົ້ມວ່າຫຍັງອີກ. ແຕ່ວ່າກໍບໍ່ເຫັນວ່າຄ່ອຍວ່າເຂົາເຈົ້າເປັນພະຍາດນັ້ນນີ້ນະພີ່ນ້ອງ ສຸຂະພາບເຂົາເຈົ້າກໍຄືວ່າແຂງແຮງດີ ເພາະວ່າມັນເປັນນ້ຳແຫຼ່ງນ້ຳທຳມະຊາດ ບາງເທື່ອຈະບໍ່ມີສານເຄມີເຈືອປົນນະພີ່ນ້ອງ. ແຕ່ວ່າກໍບໍ່ບັນທົງຄວາມປອດໄພພີ່ນ້ອງ ກໍບໍ່ແນະນຳໃຫ້ກິນ. ແຕ່ວ່າຊາວບ້ານເຂດນີ້ເຂົາເຈົ້າກິນເດ້ພີ່ນ້ອງເອີຍ ບໍ່ໄດ້ຕົ້ມເລີຍ. ສຳລັບລະບົບຢູ່ເທິງຫົວກອກພີ່ນ້ອງ ເຂົາເຈົ້າກໍປ້ອນຫົວກອກນ້ຳເຂົ້າມາໃນຈຸດນີ້ ນີ້ ປ້ອນເຂົ້າມາຈຸດນີ້ ແລ້ວເຂົາເຈົ້າກໍມີການກໍ່ໃສ່ການກັ່ນຕອງຂ້າງໃນໄດ້ພີ່ນ້ອງເອີຍ. ເຂົາເຈົ້າຕໍ່ຈາກຈຸດນີ້ລົງໄປຫາບ້ານນີ້ປະມານຢູ່ 2 ກິໂລແມັດພີ່ນ້ອງເອີຍ. ແຕ່ຈຸດນ້ຳລິນລົງໄປບ້ານ ເຂົາເຈົ້າທໍ່ໃຫຍ່ຍາວໄປເລີຍ. ແຮງ ແຮງກໍຕໍ່ໄປເລື້ອຍໆເລີຍ. ອ້າວ ແຮງກໍແທ້ກໍໄປຕໍ່ຖູຕໍ່ຫຍັງ. ສຳລັບຊາວບ້ານກະ ເຂົາເຈົ້າຈະມີຄວາມສາມັກຄີແໜ້ນແຟ້ນກັນເປັນພິເສດພີ່ນ້ອງເອີຍ ມີຄວາມກຸ້ມລຸມ ແລ້ວກະຖືວ່າມີຄວາມຮັບຜິດຊອບໃນຄອບຄົວໃຜມັນນັ້ນແຫຼະ. ຫຼັງຈາກທີ່ວ່າໄດ້ຍິນສຽງອາລຸໂປຂ່າວຈາກພໍ່ບ້ານພີ່ນ້ອງ ຄອບຄົວລະໜຶ່ງຄົນ ເຂົາເຈົ້າກໍປະກອບສ່ວນພາກັນມາ ດຶງສາຍທໍ່ ແລ້ວກໍຕໍ່ນ້ຳລົງມາຈາກແຫຼ່ງນ້ຳທີ່ບ່າວສົມບູນຖ່າຍໃຫ້ພີ່ນ້ອງເບິ່ງກີ້ນີ້ລະ ເພື່ອທີ່ຈະນຳເອົານ້ຳນີ້ເຂົ້າໄປໃຊ້ພາຍໃນບ້ານນະພີ່ນ້ອງນະ. ສຳລັບໄລຍະທາງຕັ້ງແຕ່ຫົວກອກທີ່ບ່າວສົມບູນໃຫ້ພີ່ນ້ອງເບິ່ງກີ້ນີ້ນະ ລົງຫາບ້ານນະ ມັນກໍແມ່ນໃກ້ໆເດ້ພີ່ນ້ອງນະ. ມັນຜ່ານຫ້ວຍ ຜ່ານຮ່ອງ ແລ້ວກໍຜ່ານປ່າ ຈັ່ງຮອດບ້ານພີ່ນ້ອງເອີຍ. ເພາະວ່າຈຸດທີ່ນ້ຳລິນໂຕນັ້ນໄປຫາບ້ານນະ ມັນກໍປະມານຢູ່ 2 ກວ່າກິໂລແມັດ ຫຼືຈະເຂົ້າ 3 ກິໂລແມັດພຸ້ນແຫຼະພີ່ນ້ອງເອີຍ. ຊາວບ້ານເພິ່ນເຂົາເຈົ້າມາຕໍ່ທໍ່ນີ້ພີ່ນ້ອງ ມື້ນີ້ເປັນມື້ທີສອງແລ້ວໃດ໋ ມື້ທີສອງນີ້ຄາດວ່າຈະສຳເລັດແລ້ວພີ່ນ້ອງ. ແຕ່ສຳລັບບ່າວສົມບູນກະມາຖ່າຍຄລິບສັ້ນໆໃຫ້ພີ່ນ້ອງໄດ້ຮູ້ວ່າ ນ້ຳທີ່ເຂົາເຈົ້າໃຊ້ໃນບ້ານ ທີ່ພີ່ນ້ອງເຫັນໃນຄລິບຕ່າງໆ ທີ່ບ່າວສົມບູນເອົາລົງນະ ໃຫ້ພີ່ນ້ອງຮູ້ວ່າຕົ້ນສະບັບຂອງມັນມາຈາກໃສ ກະພີ່ນ້ອງຮູ້ຢູ່ໃນຄລິບນີ້ແຫຼະ. ຕົ້ນສະບັບຂອງມັນແມ່ນເອົາມາຈາກແຫຼ່ງນ້ຳຫ້ວຍທີ່ຢູ່ໃນພູ ແລ້ວເຂົາເຈົ້າຕັນ ແລ້ວກໍໃສ່ທໍ່ວາງລົງໄປໃສ່ຢູ່ໃນບ້ານພີ່ນ້ອງເອີຍ. ແຕ່ສຳລັບຄລິບນີ້ກະບ່າວສົມບູນກະຂໍຈົບພຽງເທົ່ານີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ. ຂໍຂອບໃຈ.